ເອົາເນາະທຸກຄົນເນາະ ເລື່ອນມາເຫັນຄລິບນີ້ເນາະ ໃຕ້ຕົ້ນກະເຈົ້າເນາະ ນີ້ທຸກຄົນເນາະ ອັນນ່າໄຟໄໝ້ກອງເຂົ້າ ຫຼືວ່າມີຄົນມາລັກຈູດແນ່ໆເນາະ ຕ້ອງເປັນຄົນມາລັກຈູດແນ່ໆເນາະ ຈູດກອງເຂົ້າເຂົາເຈົ້າ ເພິ່ນວ່າອີ່ຕາອີ່ຕົນແຮງໆເນາະ ຄລິບນີ້ນະ ດຽວເຮົາຊິພາພີ່ນ້ອງມາເບິ່ງກ່ອນເນາະ. ມັນໄປສຸດນີ້ ມັນຈັ່ງຊ່ວຍ ມັນຈັ່ງຫຍັງ ສົງສານເຂົາເຈົ້າ ສົງສານແຮງ ເຮັດນາໝົດປີ ໄຟມາໄໝ້ ຄົນໃຈບາບໃຈເວນ ເຮັດຫຍັງກໍໄດ້ ຢາກຈູດກອງເຂົ້າ ໃຕ້ຕົ້ນກອງເຈົ້າ ສົງສານພີ່ນ້ອງ ສົງສານເຂົາເຈົ້າເນາະ. ມື້ເຢັນຂຶ້ນມາໝຸນໆ ກ່ຽວໆ ໂອ້ ມັນຈະໄດ້ກິນເຂົ້າ ໄຟໄໝ້ ຄົນໃຈບາບໃຈມານ. ໄປທາງດຶກລູດ. ກະໂພດມາເລີຍເນາະ ເຮັດຫຍັງກະເຮັດເນາະ ຢ່າໄປຈູດຊະກອງເຂົ້ານະ ກອງເຂົ້າເນາະ ເຂົ້າກິນເນາະ ລ້ຽງຊີວິດຄົນນະ ໄດ້ທັງຄົນນະ ໝົດປີນະ ກະຍ້ອນເຂົ້າ ໃຫຍ່ກະຍ້ອນເຂົ້ານະ ຊິເຮັດຫຍັງກະຢ່າເນາະ ຈະຮ້າຍຫຍັງກັນກະຢ່າເນາະ ກອງເຂົ້ານະ ຢ່າໄປຈູດຊະ ດຽວກະບາບວຽນ ຂໍໃຫ້ບາບໄຫຼທັນໆຊະ ຄົນທີ່ໃຈມານໃຈຍັກນີ້ນະ ຢ່າມາເກີດຮ່ວມໂລກເລີຍ ໃຈໂຂງນີ້ນະເນາະ. ຖ້າຢາກຮ້າຍຫຍັງກະຢ່າ ຈະຮ້າຍໃຫ້ເຈົ້າຂອງມີຫຍັງກະຢ່າ ຢ່າໄປຈູດຊະກອງເຂົ້າ ມັນບໍ່ໄດ້ກ່ຽວຫຍັງດອກກອງເຂົ້ານະ ເພື່ອຊິໄດ້ກິນເຂົ້າຫັ້ນນະ ບໍ່ແມ່ນງ່າຍ ເປັນ 4-5 ເດືອນເນາະ ເພື່ອຊິໄດ້ເຂົ້າຫັ້ນນະ ມາກິນຫັ້ນນະ ບໍ່ແມ່ນປູກມື້ນີ້ມື້ອື່ນໄດ້ ໝົດລະດູມັນກະແລ້ວເນາະ ເພື່ອຊິໄດ້ເຂົ້າມາກິນຫັ້ນໄດ໋ ເຮັດບໍ່ທັນລະດູການກະຖືວ່າແລ້ວໄດ໋ ບໍ່ເປັນເນາະ ເນາະ ອັນນີ້ແມ່ນຫຍັງມາລັກຈູດອີກ ໃຈບາບໃຈມານແທ້ໆ ພວກນີ້ ສາທຸ ຂໍໃຫ້ຟ້າເທວະດາລົງໂທດມັນເນາະ ໄວໆເນາະ ພວກໃຈມານໃຈຍັກນັ້ນເນາະ ຕາຍຕົນກັບເຈົ້າຂອງກອງເຂົ້າແຮງໆເນາະ ເຈົ້າຂອງນາເນາະ ເພື່ອຊິເອົາອອກມາເບິ່ງເຂົ້າຕົວເອງ ຊິໄດ້ໄຟໄໝ້ໝົດແລ້ວ ໝົດທັງສອງເລີຍພີ່ນ້ອງເອີຍ ນີ້ລະ ຕາຍຕົນເຂົາເຈົ້າແຮງ ຈິດໃຈຂອງຄົນເນາະ ຄົນເຮົາບາງຄົນບໍ່ຮູ້ວ່າມີຈິດໃຈແບບໃດເນາະ ເຮັດໃຫ້ການຮຶກຮືນປານນີ້ ກະທັ່ງແຕ່ກອງເຂົ້າກໍຍັງມາລັກຈູດລະ ຊີວິດຄົນຊິມັນຊິເຫຼືອຫຍັງສ່ຳນີ້ນະ ຊິເຮັດໃຫ້ກັນແຮງປານນີ້ພຸ້ນບໍ ຈິດໃຈຫັ້ນນະ ຊິຢ້ານເຂົາລື່ນເຂົາເຫຼືອຊັ້ນ ໂພດໂພເນາະ ສ່ຳກອງເຂົ້າຫັ້ນນະ ເຂົາເຈົ້າກໍເພື່ອຊິໄດ້ເຂົ້າຫັ້ນນະ ໝົດປີແມ່ນບໍ່ ຊິໄດ້ເຂົ້ານະ ເມື່ອກິນຫັ້ນນະ ຖ້າໄປລັກຈູດຊະ ມັນບໍ່ແມ່ນຈິດໃຈຄົນແລ້ວນີ້ນະ ມັນຊົ່ວ ມັນເຫຼືອເກີນທຸກຄົນເດ້ ໄປເຮັດຫຍັງໃສ່ກອງເຂົ້າຫັ້ນ ມັນມີຈັກຄົນກິນໃນຄອບຄົວນະ ມັນມີຫຼາຍຄົນເດ້ ບໍ່ແມ່ນແຕ່ເຈົ້າຊິຄິດຢາກທຳລາຍຜູ້ດຽວ ລະເຮັດໃຫ້ໝົດຄອບຄົວເລີຍ ມັນສົມຄວນໄດ໋ນະ ຈິດໃຈຂອງເຈົ້ານີ້ນະ.